ຄົນ ເຮົາໃສ່ຮຳ ຄືເຮົາປົນກັບດິນຊາຍເມື່ອກີ້ເລີຍ. ຈັກໜ້ອຍກໍເຮົາກໍມາເຮັດແບບວ່າເຮົາໃສ່ມຸງແບບເຮັດຄືໂບລານເຮົາຫາທຳມາຫາກິນຄືແຕ່ກີ້ແຕ່ກ່ອນເນາະທຸກຄົນເນາະ. ເຮັດຕາມທຳມາຫາກິນຄືວ່າເຄີຍເຮັດແລ້ວທຸກຄົນ. ສະບາຍດີທຸກຄົນ, ຕອນນີ້ບ່າວເພັດກະຊິມາດຳລົງຊີວິດ ໄປຫາປາ ນີ້ຈັບປາໄລ່ປາແບບນີ້. ເຮົາກໍໄປກັບທີມງານເຮົາ ສາວສຸກ ມີສາວພຸດ ແລ້ວກະອີ່ຫຍັງສາວຄົນໜຶ່ງ ຂ້ອຍກໍລືມຊື່ລາວເນາະ. ເປັນຈັ່ງໃດກໍຢ່າລືມໄປຕິດຕາມນຳກັນ. ມື້ນີ້ບັນຍາກາດຕອນແລງໄປຫາປານຳກັນທຸກຄົນ ຢູ່ນ້ຳເຊລະນອງບ້ານເຮົາ ຢູ່ບ້ານນະບົດ ຊົນເຜົ່າມົ້ງກອງບ້ານເຮົາເນາະ. ເອົາ ໄປນຳກັນເລີຍທຸກຄົນ. ໄປກັບສາວໆເດັກນ້ອຍມື້ນີ້ເນາະ ໄປທຳມາຫາກິນ ສຸກຫຼືບໍ່ສຸກບໍ່ຮູ້ຄືກັນແຫຼະ. ບັນຍາກາດຕອນແລງນີ້ ສາວນ້ອຍໆກຳລັງຊິໄປປົ່ນຮຳກັບດິນຊາຍທຸກຄົນ. ຫຼັງຈາກປົ່ນແລ້ວເຮົາກໍໃສ່ຢູ່ນີ້ ມັນເປັນແບບວ່າຖ້ຳຫີນນ້ອຍໆ ບ່ອນໃດມັນມີເປັນບັ້ງເປັນບັ້ງແບບນີ້ ເຮົາກໍຕ້ອງໃຊ້ເວລາໃຫ້ປາເຂົ້າກິນຮຳເຮົາ ເຮົາກໍດຶງອັນນັ້ນຖິ້ມໃສ່ມຸງເລີຍທຸກຄົນເນາະ. ແລ້ວກໍສອນບັດນີ້ເນາະ ເບິ່ງວິທີດຳລົງຊີວິດບ້ານເຮົາຈັກໜ້ອຍ. ເຫັນແລ້ວທຸກຄົນ ສາວພຸດກັບສາວຕະໂຫຼດ ແລະ ທີມງານເຮົາຄືວ່າສາວສຸກເນາະ. ເຮັດແບບນີ້ທຸກຄົນເຕັມທີ່ເລີຍ ສຸດຍອດຫຼາຍ. ອັນນີ້ຈະເປັນສາວອາພຸດ ໂອ້ ສາວງາມເລີຍທຸກຄົນ ບ້ານປ່າເນາະ. ໂອ້ ສຸດຍອດຫຼາຍ ເພິ່ນກໍບໍ່ກ້າເຂົ້າກ້ອງທຸກຄົນ. ເປັນແນວໃດ? ບໍ່ເປັນຫຍັງດອກ. ນີ້ແຫຼະທຸກຄົນ ໂອ້ ເບິ່ງ ຄັກໆໆ ປົ່ນແລ້ວກັບດິນຊາຍ. ປາ ຊິໄປໃສ່ຢູ່ບ່ອນນ້ຳເຊລະນອງບ້ານເຮົາ ເພື່ອຊິເຮັດແບບວ່າຕາມວິຖີດຳລົງຊີວິດ ທຳມາຫາກິນຊາວບ້ານນອກບ້ານນາ ບ້ານປ່າບ້ານດົງເນາະທຸກຄົນເນາະ. ສຸດຍອດຫຼາຍໄດ໋ມື້ນີ້ເນາະ. ນີ້ຈະເປັນສາວອາພຸດຄົນງາມ ອັນນີ້ກຳລັງເດີນທາງໃສ່ຮຳແບບວ່າໂບລານແຕ່ກີ້ເນາະ ດຳລົງຊີວິດບ້ານເຮົາທຸກຄົນ. ໂອ້ ໃສ່ຕາຝັ່ງຫີນນ້ອຍໆ. ເອົາແລ້ວ ເອົາແລ້ວ ເອົາແລ້ວ. ໂອ້ ລະວັງ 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 ຢຽບຂຸມແລ້ວທຸກຄົນ. ໂອ້ຍ ສາວນີ້ ບ່າວເພັດກໍໄປນຳເດ້ ແບບວ່າໃສ່ຢູ່ຕາຝັ່ງຫີນນ້ອຍໆເນາະ ເພື່ອເຮັດແບບວ່າດຳລົງຊີວິດຄືແບບໂບລານແຕ່ກີ້ທຸກຄົນ. ຫາປາງ່າຍໆໄດ໋ ເບິ່ງ ກຳລັງໄປແລ້ວຕອນນີ້ ໄປນຳກັນເລີຍ. ນີ້ຈະເປັນແກ້ງທຸກຄົນ ກຳລັງຂ້າມແກ້ງເຊລະນອງບ້ານເຮົາ. ໂອ້ ສາວງາມ ບ້ານປ່າ ສຸດຍອດຫຼາຍ. ນີ້ດຳລົງຊີວິດຕອນບັນຍາກາດຕອນແລງ ປາ ສຸດຍອດເລີຍເນາະ. ດຽວບ່າວເພັດກໍຊິຂ້າມແກ້ງຄືກັນເດີທຸກຄົນເດີ. ນີ້ທຸກຄົນ ແບບນີ້ແຫຼະ ປາ ທຳມະຊາດບ້ານເຮົາ ນ້ຳເຊລະນອງ. ໂອ້ ມີແຕ່ສາວໂສດສາວຊິງຄົນເອີຍ. ນີ້ເຫັນບໍ່ທຸກຄົນ ໃສ່ແບບນີ້ແຫຼະ. ໂອ້ ສຸດຍອດຫຼາຍ. ນີ້ເຫັນບໍ່ທຸກຄົນ ເຮົາໃສ່ຮຳ ຄືເຮົາປົນກັບດິນຊາຍເມື່ອກີ້ເລີຍ. ຈັກໜ້ອຍກໍເຮົາກໍມາເຮັດແບບວ່າເຮົາໃສ່ມຸງແບບເຮັດຄືໂບລານເຮົາຫາທຳມາຫາກິນຄືແຕ່ກີ້ແຕ່ກ່ອນເນາະທຸກຄົນເນາະ. ເຮັດຕາມທຳມາຫາກິນຄືວ່າເຄີຍເຮັດແລ້ວທຸກຄົນ. ໃສ່ຫຼາຍບ່ອນເລີຍ ຫຼາຍບາດເລີຍທຸກຄົນ ວ່າຊັ້ນເນາະ. ບ່ອນໃດຕາຝັ່ງຫີນມັນງາມໆ ໃສ່ເລີຍທຸກຄົນ ເພື່ອຊິໄດ້ປາແບບວ່າຈັບປາງ່າຍໆເລີຍເນາະ. ນີ້ເຫັນບໍ່ທຸກຄົນ ມັນເປັນຕາຝັ່ງງາມໆ ແບບນີ້ ເຮົາຕ້ອງໃສ່ຮຳເລີຍທຸກຄົນ. ປາ ຈັບປາຈັກໜ້ອຍງ່າຍໆເລີຍໄດ໋. ເຫັນບໍ່ນີ້ ສາວພຸດ ປາ ສາວປ່າ ສາວສວຍສາວງາມບ້ານປ່າ. ນີ້ຄົນງາມກຳລັງຊິໃສ່ແບບວ່າຮຳຢູ່ນີ້ເນາະ. ນີ້ ສຸດຍອດຫຼາຍ ສຸດຍອດຫຼາຍ. ເອົາ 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 ແບບນີ້ແຫຼະ ດຳລົງຊີວິດແບບວ່າໂບລານແຕ່ກີ້ແຕ່ກ່ອນ. ວ່າສາວສະໄໝນີ້ກໍຫາກິນງ່າຍໆເລີຍທຸກຄົນ ເຮັດແບບຢ່າງເລີຍ. ປາ ເປັບ ປັບໝາກສິບເລີຍທຸກຄົນ ສາວງາມ. ນີ້ ໃສ່ຫຼາຍໆເລີຍ. ໂອ້ ສາວພຸດນີ້ເກັ່ງຫຼາຍເນາະ. ນີ້ເບິ່ງ ກຳລັງໄປໃສ່ຢູ່ພຸ້ນກ່ອນທຸກຄົນ. ທຳມະຊາດບ້ານເຮົາ ໂອ້ ສຸດຍອດຫຼາຍ. ຖືວ່າບັນຍາກາດຕອນແລງ. ສະບາຍດີນ້ອງສາວສຸກ. ໂດຍ ສະບາຍດີ. ໂດຍ ບ່າວເພັດ ຄຳກວ້າງບໍ່? ແມ່ນ. ມື້ນີ້ເຮົາກໍມາອ້ອຍປາຄືເກົ່າທຸກຄົນ. ຕອນນັ້ນສາວສຸກ ໂດຍ ມາອ້ອຍປາກັບບ່າວບຸນຕາ ໝານຫຼາຍທຸກຄົນ. ໂດຍ. ໂອ້ ມີແຕ່ປາໃຫຍ່ໆເລີຍເດ້. ຕອນນີ້ ໂອ້ ບໍ່ຮູ້ວ່າ ປາໃຫຍ່ເລີຍເນາະ. ແມ່ນ. ປາ ຕອນນີ້ບໍ່ຮູ້ວ່າຊິໝານບໍ່ ເຮົາກໍຊິມາເບິ່ງນຳກັນ. ໂດຍ ໂດຍ ໂດຍ. ຕອນນີ້ນ້ອງໆກໍມາ ມາໃສ່ຫ້ຳຢູ່ນີ້ເນາະ ເຮົາມາອ້ອຍປາເນາະ. ເອົາໃສ່ເລີຍ ນີ້ ນີ້ແຫຼະທຸກຄົນ ຄືວ່າເຮົາດຳລົງຊີວິດຄືແບບໂບລານແຕ່ກີ້ ເຮົາໄປອ້ອຍປາກັບສາວໆ ແລະທີມງານເຮົາ ສາວສຸກ ສາວຕະໂຫຼດ ສາວອາພຸດ ທຸກຄົນເອີຍ. ບ່າວເພັດກໍບໍ່ຄ່ອຍເກັ່ງເວົ້າແບບດຳລົງຊີວິດແບບນີ້ ຫາກໍຄັ້ງແລກ ເວົ້າແບບວິທີດຳລົງຊີວິດກໍບໍ່ຄ່ອຍເກັ່ງເດ້ທຸກຄົນເນາະ. ບໍ່ເປັນຫຍັງເນາະທຸກຄົນເນາະ. ບ່າວເພັດກໍເວົ້າຕາມເຂົ້າໃຈທຸກຄົນເນາະ ຕາມທີ່ບ່າວເພັດເຂົ້າໃຈ ແບບວ່າເຮັດແນວໃດກໍແລ້ວແຕ່ ຂໍໃຫ້ມີຄວາມສຸກ ຄວາມຈະເລີນມານຳກັນມື້ນີ້ທຸກຄົນ. ທຳມະຊາດບ້ານເຮົາ ຂໍໃຫ້ຫາປາ ອ້ອຍປາ ຂໍໃຫ້ໄດ້ຫຼາຍໆ. ມື້ນີ້ດຳລົງຊີວິດແບບຈັບປາງ່າຍໆ ທຸກຄົນເອີຍ. ຂໍໃຫ້ໂຊກໃຫ້ໝານເດີ. ນີ້ທຸກຄົນ ເສັ້ນທາງດຳລົງຊີວິດ ເພື່ອຊິອ້ອຍປາໄດ້ຈັບປາທຳມາຫາກິນ ເພື່ອໂຊກໝານ ມັນບໍ່ໄດ້ງ່າຍທຸກຄົນ. ເສັ້ນທາງມັນຍາກທຸກຄົນເອີຍ ໂດດໄປໂດດມາ ເວລາລົ້ມນີ້ ໂອ້ຍ ອັນຕະລາຍທຸກຄົນ. ແຕ່ຈຳເປັນເຮົາຢາກກິນອາຫານປ່າເນາະ. ໂອ້ຍ ສຸດຍອດຫຼາຍ ຄຳແພງເອີຍ. ໄປດຳລົງຊີວິດມື້ນີ້ແບບຄັ້ງແລກເລີຍທຸກຄົນ ໄປອ້ອຍປາກັບສາວໆ ທີມງານເຮົາ ຈົນບໍ່ມີຄຳຊິເວົ້າເລີຍເນາະ. ບ່າວເພັດກໍບໍ່ເຄີຍເຫັນ ບໍ່ເຄີຍຮູ້ ບໍ່ເຄີຍເຮັດຈັກເທື່ອ ໄດ້ໄປຫາປາແບບດຳລົງຊີວິດ ຈັບປາງ່າຍໆແບບນີ້ທຸກຄົນເນາະ. ໂຊກໝານກໍບໍ່ຮູ້ຄືກັນ ແຕ່ວ່າບ່າວເພັດຫາກໍໄປຄັ້ງແລກກັບສາວນາຍນ້ອຍ ບ້ານປ່າບ້ານດົງ ສາວໂສດສາວຊິງ ມີແຕ່ສາວງາມໆບ້ານເຮົາເນາະ. ໂອ້ຍ ຢ່າລືມເປັນກຳລັງໃຈໃຫ້ເດີ ໃຜເຫັນຄລິບນີ້ທຸກຄົນເອີຍ. ນີ້ເຫັນບໍ່ທຸກຄົນ ຫຼາຍແຕ່ພັງຫີນເດ້ເນາະ ເຮົາໃສ່ຫ້ຳນີ້. ໂອ້ຍ ສາວຕະໂຫຼດລົ້ມຕະຫຼອດເລີຍທຸກຄົນ. ປາ ທຸກຄົນ ກຳລັງຂ້າມແກ່ງນຳກັນ ມ່ວນໆເລີຍມື້ນີ້. ປາ ພວກທີມງານເຮົາ ສາວໆ ໂສດສາວຊິງ ສາວນ້ອຍ ສາວໃຫຍ່ເນາະ ສາວພຸດ ສາວຕະໂຫຼດ ສາວສຸກ ກໍໄປຂ້າມແກ່ງນຳກັນມື້ນີ້. ໂອ້ ໄປອ້ອຍປາ ຄືດຳລົງຊີວິດແບບໂບລານເລີຍທຸກຄົນ. ສຸດຍອດຫຼາຍ. ແຕ່ວ່າບັນຍາກາດຕອນແລງມື້ນີ້ ເຮົາກໍໄປອ້ອຍປາກັບທີມງານສາວໂສດສາວຊິງເນາະທຸກຄົນເນາະ. ຄັນວ່າໄປຕອນຄືນນີ້ ເຮົາໄປຫາຫ້ອຍກີ້ຢູ່ແກ່ງນີ້ມັນຫຼາຍທຸກຄົນ ມີແກ່ງຢູ່ຖ້ຳນີ້ເນາະ. ວ້າ ແຕ່ວ່າເຮົາໄປຕອນແລງໆ ບັນຍາກາດຕອນແລງນີ້ມັນບໍ່ມີຫ້ອຍທຸກຄົນ ມີກໍມີຫຼາຍ ບໍ່ຫຼາຍດອກເນາະ. ຄັນເຮົາໄປຕອນຄ່ຳມັນອອກຫ້ອຍເນາະທຸກຄົນເນາະ. ວ້າ ສຸດຍອດເລີຍ ແຕ່ບໍ່ມີຄຳຊິເວົ້າມື້ນີ້. ໂອ້ ສຸດຍອດເລີຍໃນຊີວິດບ່າວເພັດທຸກຄົນເອີຍ. ນີ້ທຸກຄົນ ເຫັນບໍ່? ສຸດຍອດ ສຸດຍອດ ທຳມະຊາດບ້ານຊິ ບ້ານເຮົາເດີ. ເຫັນບໍ່ທຸກຄົນ? ແບບນີ້ແຫຼະ ຫາກິນແບບໂບລານແຕ່ກີ້ແຕ່ກ່ອນ ເຮົາໄປອ້ອຍປາເນາະ. ໂອ້ ໃສ່ແບບນີ້ເລີຍ ຫ້ຳຊາວພຸດນີ້ເນາະທຸກຄົນເນາະ. ບ່າວເພັດກໍຫາກໍໄປຄັ້ງແລກເລີຍທຸກຄົນ ໃນຊີວິດປະຈຳມື້ນີ້ ອອກມາກັບນ້ອງໆ ສາວໂສດສາວຊິງເດີທຸກຄົນເດີ. ປາ ເພາະວ່າບ່າວເພັດກໍຢາກເຫັນວິທີດຳລົງຊີວິດຂອງຊາວບ້ານເຮົາ ຊົນເຜົ່າບຣູມັງກອງທຸກຄົນເອີຍ. ແບບນີ້ແຫຼະ ເວລາອ້ອຍປາ ປາໄລ່ປາ ຈັບປາ ດຳລົງຊີວິດແບບໂບລານບ້ານເຮົາເນາະທຸກຄົນເນາະ. ນີ້ແຫຼະທຸກຄົນ ປາ ບໍ່ມີຄຳຊິເວົ້າເລີຍທຸກຄົນ. ບ່າວເພັດມີແຕ່ເປັນນາຍເນາະ ເຮັດແນວນັ້ນແນວນີ້ ອ້ອຍປາ ຫຼືວ່າເຮັດແບບໃສ່ຫ້ຳໃສ່ຫ້ອງ ມີແຕ່ສາວໂສດສາວຊິງສາວງາມໄດ໋ນີ້ ສາວພຸດ. ປາ ສາວງາມໆເລີຍ ສາວໂສດສາວຊິງ ບ້ານນາບ້ານປ່າບ້ານດົງທຸກຄົນເອີຍ. ໂອ້ ນີ້ກໍຄືສາວຕະຫຼໍ່ຕະໂຫຼດເນາະທຸກຄົນເນາະ. ເອົາ ຢອກ ຢອກ ຢອກທຸກຄົນ ຢອກ ແບບວ່າຢອກຜູ້ສາວງາມບ້ານເຮົາເນາະທຸກຄົນເນາະ. ເປັນຈັ່ງໃດກະຢອກກັນແຫຼະເນາະ. ເຮົາໄປທຳມາຫາກິນມື້ນີ້ແບບບັນຍາກາດຕອນແລງ ເຮົາກໍໄປກັບນ້ອງໆ ຄັ້ງແລກໃນຊີວິດທຸກຄົນເອີຍ. ນີ້ແບບນີ້ແຫຼະ ໂອ້ ໃສ່ເລີຍເດີທຸກຄົນ ສຸດຍອດຫຼາຍ. ສາວພຸດນີ້ກັບສາວນາງຕະໂຫຼດຄົນງາມນີ້ ຕັ້ງຫູອີ່ຫຼີໃນວິທີດຳລົງຊີວິດບ້ານເຮົາເດ້. ນີ້ຄືວ່າທີມງານເຮົາ ສາວສຸກທຸກຄົນ ໄປນຳກັນມື້ນີ້ເນາະ. ນີ້ທຸກຄົນ ປ້າ ສຸດຍອດຫຼາຍ. ສາວພຸດຕັ້ງເກັ່ງອີ່ຫຼີໃດ໋ ເກັ່ງອີ່ຫຼີ ຫຼໍ່ທຸກຄົນເລີຍ. ປ້າ ໃຜເອົາກໍຖືກເລີຍທຸກຄົນ ຖືກໃຈເລີຍ ເອົາກໍໃຜມັກກໍເອົາເລີຍ ບໍ່ແມ່ນວ່າຖືກໃຈເນາະ. ຊາວບ້ານນີ້ທຳມາຫາກິນດຳລົງຊີວິດ ໂອ້ ເກັ່ງຫຼາຍ ດຳລົງຊີວິດແບບວ່າເຮັດວຽກເຮັດງານ ຫຼືວ່າທຳມາຫາກິນໂຊກໝານເບິດທຸກຄົນ. ໃຜເອົາກໍ ຄ່າດອງກໍແພງ ບໍ່ຕິບໍ່ວ່າເລີຍທຸກຄົນ ປະມານ 10 ລ້ານກໍຍັງບໍ່ເວົ້າເດ້ ຫຼືວ່າຊິເອົາ 30 40 ໃຜມັກກໍເອົາເລີຍທຸກຄົນ ປະມານນັ້ນເນາະ. ຄ່າດອງນ້ອງສາວບ້ານປ່າບ້ານດົງກໍບໍ່ຫຼາຍດອກທຸກຄົນ ແຕ່ເອົາຄວາມຈິງໃຈເນາະ. ໃຜຢາກມັກກໍທັກມານະ ທັກມາຫາບ່າວເພັດ ດຽວຊິຕິດຕໍ່ໃຫ້ດອກທຸກຄົນ. ນີ້ແຫຼະທຸກຄົນ ໃສ່ໃຫ້ເບິດ ຫ້ຳຢູ່ໃນຄຸແຫຼະທຸກຄົນ. ບໍ່ວ່າຈະເປັນໃສ່ຫຼາຍບ່ອນຫຼາຍບາດຢູ່ໃນຖ້ຳຫີນ ຮອດ 10 20 ບ່ອນກໍແລ້ວແຕ່ທຸກຄົນ ຂໍໃຫ້ໃສ່ເບິດນີ້ ຫ້ຳຢູ່ໃນຄຸເຮົາ ປົນກັບດິນຊາຍ ສຸດຍອດເລີຍເນາະ. ບາດດຽວເຮົາກໍຊິກຽມໄລ່ເລີຍ ຈັບເລີຍທຸກຄົນ. ນີ້ຄືວ່າສາວ ໂອ້ ສາວພຸດຄົນງາມທຸກຄົນເອີຍ ສຸດຍອດ ສຸດຍອດ ມັກທັກຫາເນາະ. ເອົາ ແບບນີ້ແຫຼະດຳລົງຊີວິດ. ນີ້ປ້າສາວພຸດໃສ່ແບບ ໂອ້ ຢືນກໍໃສ່ ນັ່ງກໍໃສ່ ນອນກໍໃສ່ ນັ່ງກໍໃສ່ ປ້າ ຄົນງາມ ຄົນສວຍ ຄົນເກັ່ງ ບາດສາວບ້ານນອກ ບ້ານນາ ບ້ານປ່າ ບ້ານດົງນີ້ປ້າ ດຳລົງຊີວິດແບບໂບລານເຮົາ ບ້ານເຮົາທຸກຄົນ. ອັນນີ້ຄືວ່າ ພາສາບາງຄົນກໍເອີ້ນວ່າເຫຍື່ອ ພາສາບາງຄົນກໍເອີ້ນວ່າຫ້ຳ ພາສາລາວເອີ້ນວ່າຫ້ຳເນາະ ເຫຍື່ອປາທຸກຄົນວ່າຊັ້ນເນາະ ຄືກັນເບິດ. ປ້າ ສາວພຸດນີ້ຖຽງເກັ່ງແທ້ທຸກຄົນ. ປ້າ ເພິ່ນກໍບອກໃຫ້ລອຍນ້ຳຢູ່ແກ້ງນີ້ເລີຍ ເຮົາກໍລອຍບໍ່ໄດ້ ຖືໂທລະສັບເນາະ ຢ້ານປຽກເນາະ ເພິ່ນກໍຢອກແດ່ທຸກຄົນເນາະ. ເຮົາກໍໄປຍ່າງກັບທາງໃດ ເພິ່ນວ່ານີ້ແຫຼະ ທາງແບບວ່າແກ້ງ ນ້ຳບໍ່ໄດ້ເລິກປານໃດນີ້ທຸກຄົນເນາະ. ສາວພຸດວ່ານີ້ນະ ລອຍນ້ຳຢູ່ແກ້ງເລິກໆນີ້ແຫຼະນະ. ໂອ້ຍ ເຮົາເວົ້າບໍ່ໄດ້ລະທຸກຄົນ ຢອກໆເນາະທຸກຄົນເນາະ. ນີ້ຖືວ່າສາວງາມບ້ານເຮົາເນາະທຸກຄົນ. ໂອ້ ສຸດຍອດຫຼາຍ. ໃຜມັກສາວບ້ານນີ້ກໍຖືວ່າຖືກໃຈແທ້ເດ້ທຸກຄົນ. ຫາກິນດຸໝັ່ນ ຂະຫຍັນຂຽນ ເຮັດວຽກເຮັດງານ ບໍ່ວ່າຈະເປັນການຕຳຫູກທຸກຄົນ ເກັ່ງເບິດທຸກຢ່າງເນາະ. ສາວພຸດ ສາວຕາໂລດນີ້ແຫຼະທຸກຄົນເນາະ ຫຼືວ່າສາວສຸກກໍໄດ້. ເອົາ ປະມານນີ້ແຫຼະທຸກຄົນເອີຍ. ເບິ່ງເສັ້ນທາງເຮົາຍ່າງໄປຍ່າງມານີ້ ເຫັນບໍ່? ປ້າ ມັນບໍ່ໄດ້ງ່າຍທຸກຄົນ ເຫັນບໍ່? ເສັ້ນທາງກໍຍາກ ຍາກທຸກຄົນ. ເພື່ອດຳລົງຊີວິດ ເພື່ອຊິໄດ້ປາ ອ້ອຍປາເນາະ. ມື້ນີ້ເຮົາກໍໄປອ້ອຍປາກັບທີມງານເຮົາທຸກຄົນ. ເບິ່ງ ລະວັງ ລະວັງເດີ ສາວງາມ ສາວສວຍ ສາວສິງ ແກ້ງກໍແຫ້ງຫຼາຍທຸກຄົນ. ນີ້ເບິ່ງ ປາ ທຸກຄົນ ເພິ່ນກໍໃຫ້ຂ້າມທາງຢູ່ເທິງພຸ້ນແຫຼະເນາະ. ນີ້ແຫຼະ ເວລາຊິຂ້າມແກ້ງນ້ຳເຊບ້ານນ້ອງບ້ານເຮົາທຸກຄົນ. ວ່າດຳລົງຊີວິດມັນບໍ່ໄດ້ງ່າຍ. ເບິ່ງນີ້ ຂ້ອຍຊິຖ່າຍສາວໆກ່ອນ ພວກນ້ອງໆ ສາວບ້ານນອກບ້ານນາ ບ້ານປ່າບ້ານດົງ ບໍ່ເຄີຍຢ້ານນ້ຳທຸກຄົນ ເກັ່ງຫຼາຍ. ເວລາຂ້າມຫ້ວຍນ້ຳນ້ຳເຊເນາະ ຫ້ວຍລຳນ້ຳເຊມື້ນີ້ເນາະ. ແບບນີ້ແຫຼະ ປ້າ. ເອົາ ທຸກຄົນ ຕອນນີ້ບ່າວເພັດກະໄດ້ອ້ອຍປາແລ້ວ ດຳລົງຊີວິດບ້ານເຮົາເນາະ ແບບໂບລານແຕ່ກ່ອນແຕ່ກີ້ເນາະ ຢູ່ບ້ານນອກບ້ານນາ ບ້ານປ່າບ້ານດົງ ກັບສາວສຸກ ສາວສິງ ສາວສວຍ ສາວພຸດ ສາວຕາໂລດ ແລະ ທີມງານເຮົາ ສາວສຸກເນາະ. ມື້ນີ້ບ່າວເພັດໄປນຳກັນ ມ່ວນຫຼາຍ ຫາກະຄັ້ງແລກບ່າວເພັດດຳລົງຊີວິດແບບນີ້ເນາະ ທຸກຄົນເນາະ. ກະໂຊກໝານຫຼາຍເນາະ ໄດ້ສາມໂຕປາ. ເປັນຈັ່ງໃດ ຜົນງານເຮົາມື້ນີ້ກະມີແຕ່ສ່ຳນີ້ແຫຼະທຸກຄົນ ບໍ່ມີຫຍັງຫຼາຍ. ໃຜໄດ້ເຫັນຄລິບນີ້ແລ້ວ ບ່າວເພັດຂໍໃຫ້ຮັບຊົມຮັບຟັງແຕ່ຕົ້ນຈົນຈົບ. ບ່າວເພັດຂໍຝາກກົດໄລກົດແຊກົດຕິດຕາມເດີ. ຄລິບນີ້ປະມານນີ້ແຫຼະ ພົບກັນໃໝ່ຄລິບໜ້າ ບາຍບາຍ.